ເອົາ ສະບາຍດີພໍ່ຕາ. ສະບາຍດີ. ໂອ້ ເປັນຈັ່ງໃດມື້ນີ້? ມັນເຮັດຂຶ້ນຫຼັງຄາ ມັນຍັງບໍ່ຄົບແລ້ວ. ຂຶ້ນຫຼັງຄາແລ້ວມື້ນີ້? ໂດຍ. ໂອ້ ຖືວ່າໄວເນາະ. ພວກສີ່ຄົນນັ້ນແຫຼະ. ຈັກຄົນມາຊ່ອຍມື້ນີ້? ສາມຄົນ. ສາມຄົນ. ໂດຍ. ອໍ ພາມາເບິ່ງແດ່ ຫຼັງຄາເປັນຈັ່ງໃດ? ເຈົ້າແນະນຳຫຼັງຄານີ້ ບໍ່ຄົບແລ້ວ. ປະ ດັງສະເລບ ມາສະເລບເມື່ອກີ້. ນີ້ທຸກຄົນ ເພິ່ນວ່າຂຶ້ນຫຼັງຄາແລ້ວມື້ນີ້ເນາະ. ອັນເກມ ອັນເກມ ນີ້ເນາະ ຂຶ້ນຫຼັງຄາແລ້ວ. ປະມານຈັກມື້ຂຶ້ນຫຼັງຄານີ້? ປະມານສາມມື້. ສາມມື້ເນາະ. ໂດຍ. ສາມມື້ເພິ່ນຂຶ້ນຫຼັງຄາແລ້ວພີ່ນ້ອງ. ນີ້ກໍຊິປະມານນີ້ແຫຼະເນາະ. ໂອ້ ກໍຖືວ່າໄວເນາະທຸກຄົນເນາະ. ນີ້ສາມມື້ແລ້ວຂຶ້ນຫຼັງຄາເນາະທຸກຄົນ. ຖືວ່າໄວແລ້ວກໍຝີມືດີເນາະ ບໍ່ທຳມະດາເນາະ. ໂດຍ. ເປັນຊ່າງກໍວ່າໄດ້ເດ້ພໍ່ຕານີ້. ໂອ້ ພວກຕະປູພວກຫຍັງນີ້ຄົບແລ້ວບໍ່ນີ້? ໄດ້ ຍັງຢູ່ບໍ່ ຫຼືວ່າເບິດແລ້ວ? ຍັງບໍ່ຄົບ. ໝົດແລ້ວບໍ່ຕະປູ? ໝົດແລ້ວ. ອໍ ຕ້ອງການອີກປະມານຈັກກິໂລນີ້? ປະມານໂລໜຶ່ງ ປູ 10 ກໍໂລໜຶ່ງ. ຕະປູ 10 ໂລໜຶ່ງ. ປູ 8 ໂລໜຶ່ງ. ອໍ ແກັດໜຶ່ງ ປະມານໂລໜຶ່ງ. ແກັດໜຶ່ງ. ແກັດໜຶ່ງ. ຕະປູ 10 ແກັດໜຶ່ງ. ແກັດໜຶ່ງ. ຕະປູ 8 ແກັດໜຶ່ງ. ແກັດໜຶ່ງ. ໂດຍ. ແລ້ວມັນຍັງອີກບັດນີ້? ປູ 6. ປູ 6 ແກັດໜຶ່ງ. ໂດຍ. ເອົາເປັນແກັດເລີຍ ມັນຈັ່ງສະບາຍເນາະ. ໂດຍ. ອໍ ທຸກຄົນ ນີ້ເພິ່ນຂຶ້ນຫຼັງຄາເນາະ ກໍມີພີ່ນ້ອງມາຊ່ອຍເນາະມື້ນີ້. ເພິ່ນຕ້ອງການຟ້າວທີ່ຈະມຸງເນາະ ເພາະວ່າຢ້ານຝົນຕົກເນາະບັດນີ້. ເປັນຈັ່ງໃດ ໄມ້ງາມຢູ່ບໍ່ໄມ້ນີ້? ໄມ້ງາມຢູ່. ງາມຢູ່. ໂດຍ. ອໍ ມັນຄືຄົດຊັ້ນນະ? ມັນແດດມັນ. ອໍ ໄມ້ເຂົາຕັດ ໄມ້ເຂົາຫາກໍຕັດໃໝ່ໆ ຍັງບໍ່ທັນແຫ້ງ. ທັນແຫ້ງ ຕາກແດດ. ອໍ ກໍເລີຍຖືກແດດມັນຄົດ. ໂດຍ. ກໍເລີຍຕອນນີ້ກໍຄືຕ້ອງການທີ່ຈະຟ້າວ ຕ້ອງໄດ້ມຸງຫຼັງຄາເນາະ ຂຶ້ນຫຼັງຄາເນາະ. ຖືວ່າໄມ້ນີ້ ທີ່ຂຶ້ນຫຼັງຄານີ້ຖືວ່າເບິດແລ້ວເນາະ ຈົບແລ້ວເນາະ. ທາງເທິງນີ້ຍັງແຕ່ວ່າຕະປູບໍ່ພໍ ຕ້ອງເອົາຕະປູມາຊື້ຕື່ມ ແລ້ວກໍມາຕອກໃສ່ຄືນ. ໂດຍ. ໂອ້ ປະມານນັ້ນແຫຼະທຸກຄົນເນາະ. ຖ້າຂຶ້ນຫຼັງຄາແລ້ວ ທາງລຸ່ມນີ້ກໍຊິສຳບາຍເນາະ. ໂດຍ. ເພາະວ່າເຮັດກະມັນບໍ່ແດດປານໃດ ບໍ່ຮ້ອນປານໃດ. ເຮົາກະຕ້ອງໄດ້ລໍຖ້າຈາກຜູ້ໃຫຍ່ເພິ່ນເນາະ. ຖ້າຜູ້ໃຫຍ່ເພິ່ນຝາກເງິນມາຊື້ຫຼັງຄາ ດຽວບ່າວໄທບ້ານນອກຈະພາພໍ່ຕາໄປຊື້ທັນທີເລີຍເນາະທຸກຄົນເນາະ. ໃສອັນພີ່ນ້ອງທີ່ມາຊ່ອຍມີໃຜແດ່? ສາມຄົນ. ອໍ ສາມຄົນ. ອໍ ໜຶ່ງ ສອງ ສາມ. ສາມຄົນ. ອັນນີ້ພີ່ນ້ອງເນາະນີ້ເນາະ. ອໍ ຄົນໃດລູກເຂີຍເຈົ້າ ຄົນໃດ? ນີ້. ອໍ ໃສ່ໝວກເນາະ. ໂດຍ. ນີ້ລູກເຂີຍເພິ່ນເນາະ. ນີ້ແຫຼະ ຜູ້ໃຫຍ່ເພິ່ນເວົ້າເນາະ ຂາດວຽກກໍຄືຂາດງານ ກໍຄືຂາດເງິນແຫຼະເນາະ. ເພິ່ນມາຊ່ອຍກະຄືວ່າແຫຼະ ຕ້ອງໄລ່ເງິນໃຫ້ເພິ່ນ. ໂດຍ. ເນາະ ຕ້ອງໄລ່ເງິນໃຫ້ເພິ່ນເນາະ ຕາມທີ່ຜູ້ໃຫຍ່ເພິ່ນເວົ້າຫັ້ນແຫຼະພີ່ນ້ອງ. ເວົ້າໃຫ້ບ່າວໄທບ້ານນອກວ່າຊິໄລ່ໃຫ້ມື້ລະ 200,000 ເນາະ. ພີ່ນ້ອງກໍຄືພີ່ນ້ອງຫັ້ນແຫຼະ ເພິ່ນໃຫ້ມາຊ່ອຍຟຣີໆ ເພິ່ນກໍມີວຽກມີງານຂອງເພິ່ນ ເພິ່ນກໍມີວຽກຈຳເປັນຂອງເພິ່ນເນາະ. ໂດຍ. ຊິໃຫ້ມາຊ່ອຍລ້າໆ ມັນກໍບໍ່ໄດ້ ມັນບໍ່ຄືແລ້ວເນາະ. ມັນກໍບໍ່ຄືແລ້ວ ຕ້ອງໄລ່ເງິນໃຫ້ເພິ່ນເນາະທຸກຄົນ. ຜູ້ໃຫຍ່ກໍບອກຢູ່ ບອກບ່າວໄທບ້ານນອກວ່າຕ້ອງໄລ່ເງິນໃຫ້ພີ່ນ້ອງພໍ່ຕາເນາະ ທີ່ມາຊ່ອຍ ຈັກຄົນຈັກຄົນເນາະ. ມື້ນີ້ເພິ່ນມາສາມຄົນເນາະ. ເພິ່ນມາຊ່ອຍຈັກມື້ແລ້ວ? ປະມານສາມມື້. ສາມມື້ແລ້ວເນາະ. ໂດຍ. ປະມານສາມມື້ແລ້ວເພິ່ນມາຊ່ອຍເນາະ ສາມມື້ແລ້ວ. ດຽວເຮົາກະຊິໄລ່ໄວ້ ແລ້ວກະຈົດໄວ້ ເພິ່ນມາເຮັດຈັກມື້ ເຮົາຈັ່ງມາສະຫຼຸບເງິນບາດດຽວເນາະ. ທຸກຄົນເນາະ ຕອນນີ້ມີແຕ່ລໍຖ້າຕະປູເນາະ ລໍຖ້າຕະປູ ແລ້ວກະ ມຸງສັງກະສີ ມຸງສັງກະສີເລີຍ. ລໍຖ້າຕະປູກັບສັງກະສີ ເວົ້າງ່າຍໆຊະເນາະ. ຕອນນີ້ນະ ລໍຖ້າຕະປູກັບສັງກະສີ. ມຸງຫຼັງຄານີ້ອີກດົນບໍ່? ກະວ່າຖ້າມຸງນີ້ມື້ໜຶ່ງແລ້ວບໍ່? ບໍ່ແລ້ວເນາະ ມື້ໜຶ່ງເນາະ. ບໍ່ແລ້ວ. ປະມານສອງມື້ສາມມື້. ສາມມື້ແລ້ວ. ແລ້ວເຄື່ອງຈັກເປັນຈັ່ງໃດ? ເຄື່ອງຈັກນະໃຊ້ໄດ້ຢູ່ບໍ່? ໃຊ້ດີຢູ່ບໍ່? ເຄື່ອງຕັດ ເຄື່ອງກົບໄມ້ນະ. ໃຊ້ເຊືອກມັນລະຂາດ. ມີແຕ່ເຊືອກມັນຂາດບໍ່? ໂດຍ. ອໍ ເຊືອກທີ່ຕໍ່ກັບຈັກຫັ້ນບໍ່? ໂດຍ. ຕ້ອງໄດ້ປ່ຽນໃໝ່ແມ່ນບໍ່? ປ່ຽນໃໝ່. ອໍ ຕ້ອງໄດ້ປ່ຽນໃໝ່ເນາະ. ອັນອື່ນບໍ່ໄດ້ເປັນຫຍັງເນາະ? ຍັງໄດ້ເນາະ ຍັງໃຊ້ໄດ້ເນາະ. ພວກຈັກສະປີດຫຍັງກໍຍັງໄດ້ຄືເກົ່າເນາະ. ຈັກກົບອັນນັ້ນນະ. ມີແຕ່ຈັກກົບຫັ້ນ. ອໍ ເຊືອກມັນຂາດ. ເຮັດ ເຊືອກມັນ ເປັນຈັ່ງໃດຄື ມັນຮ້ອນແລ້ວມັນໄໝ້. ມັນໄໝ້. ເອີ ມັນຊັອດ ເຊືອກນະມັນຊັອດ ມັນໄໝ້ແລ້ວ ຕ້ອງໄດ້ປ່ຽນໃໝ່. ໃໝ່. ອໍ ເປັນຈັ່ງໃດ ອັນໂຕສາຍໄຟນະ ສອງສາຍນະ ບໍ່ຕິດບໍ່ກັບຫຼັງຄານະ? ຕິດປະມານ 30 ເຊັນນັ້ນແຫຼະ. ຫ່າງກັບສາຍໄຟປະມານຈັກເຊັນ? 30 30 40 ເຊັນ. ໂດຍ. ອໍ ຖ້າມຸງຫຼັງຄາແລ້ວກໍຊິປະມານນັ້ນເນາະ. ປະມານນັ້ນແຫຼະ. ໂອ້ ປະມານນັ້ນເລີຍທຸກຄົນເນາະ. ເອົາ ທຸກຄົນ ຕອນນີ້ເຮົາກະລໍຖ້າຜູ້ໃຫຍ່ແຫຼະເນາະ. ບ່າວໄທບ້ານນອກກໍຕ້ອງຟັງຂ່າວຈາກຜູ້ໃຫຍ່ເພິ່ນອີກເນາະ ວ່າເພິ່ນຊິໂອນເງິນມື້ໃດ ເພາະວ່າເພິ່ນກະຝາກມາ ບໍ່ແມ່ນວ່າຊິໄດ້ປຸບເລີຍເນາະ. ເພິ່ນຝາກມາກໍຕ້ອງລໍຖ້າປະມານ 2-3 ມື້ເນາະ ເພາະວ່າເງິນຈາກເມືອງນອກມັນບໍ່ແມ່ນຄືເງິນໂອນຈາກຢູ່ລາວເຮົາເນາະ ໂອນປຸບໄດ້ປັບ ມັນບໍ່ແມ່ນເນາະ. ຖ້າເຂົາໂອນມາແລ້ວກໍລໍຖ້າປະມານ 3-4 ມື້ແຫຼະ ປະມານນັ້ນແຫຼະ. ຕອນນີ້ເພິ່ນກໍຝາກມາແລ້ວ ເງິນທີ່ຈະໃຫ້ຊື້ຕະປູເນາະ ແຕ່ວ່າເງິນຍັງບໍ່ທັນມາຮອດເທື່ອເນາະ ຍັງບໍ່ທັນເຂົ້າບັນຊີຂອງບ່າວໄທບ້ານນອກເນາະ. ເຮົາກໍຕ້ອງໄດ້ຈຳເປັນລໍຖ້າເນາະ ວ່າມາຮອດມື້ໃດເຮົາກໍຈະໄປຊື້ມື້ນັ້ນແຫຼະທຸກຄົນເນາະ. ຕອນນີ້ນະ ເປັນໃດ ເມຍເຈົ້າໄປໃສມື້ນີ້? ແມ່ຕານະໄປໃສ? ໄປເຮັດງານນັ້ນແຫຼະ. ໄປເຮັດງານ ເຮັດງານຫຍັງ? ເຮັດງານຈີນນັ້ນແຫຼະ. ເຮັດງານຈີນ. ໂດຍ. ອໍ ລາວຍັງຄືຍັງໄປເຮັດງານຢູ່? ບໍ່ແລ້ວ ເຮັດງານຊື້ປາກິນນັ້ນແຫຼະ. ຊື້ປາກິນ. ໂດຍ. ອໍ ໄປກິນ. ເງິນທີ່ຝາກໃຫ້ຊື້ເຂົ້ານະໝົດແລ້ວບໍ່? ບໍ່ເຫຼືອຈັກກີບແລ້ວ? ບໍ່ເຫຼືອແລ້ວ ໝົດແລ້ວ ຊື້ແລ້ວ. ໝົດຊື້ແລ້ວ. ໂດຍ. ເນາະ ລາວບອກວ່າເມຍລາວນະໄປຮັບຈ້າງ ໄດ້ເງິນມາຊື້ຂອງກິນຂອງຢາກໃຫ້ພີ່ນ້ອງທີ່ມາຊ່ອຍເຮັດເຮືອນ. ແມ່ນ ເນາະ. ໂດຍ. ແລ້ວລາວນະເຮັດເຮືອນກັບພີ່ນ້ອງ ໄດ້ຫຍັງກິນສູ່ພີ່ນ້ອງມາຊ່ອຍມື້ນີ້? ກິນຜັກ ກິນໜໍ່ໄມ້ແລ້ວແຫຼະ. ກິນຜັກກິນໜໍ່ໄມ້. ໂດຍ. ນ້ຳວອກນ້ຳຫວານໄດ້ຊື້ຢູ່ບໍ່? ບໍ່ ບໍ່ມີເງິນນະ. ເງິນໝົດແລ້ວ. ເງິນໝົດແລ້ວ. ເງິນໝົດແລ້ວ ມັນບໍ່ໄດ້ຊື້ຊ້ຳເນາະ ເພາະວ່າເງິນຜູ້ໃຫຍ່ທີ່ຝາກນຳບ່າວໄທບ້ານນອກກໍໝົດແລ້ວທຸກຄົນເນາະ. ເຮົາຕ້ອງໄດ້ລໍຖ້າເນາະບັດນີ້ເນາະ ອີກປະມານມື້ສອງມື້ນີ້ແຫຼະ. ຟັງເບິ່ງກ່ອນມື້ອື່ນນະ ຖ້າເງິນຍັງບໍ່ເຂົ້າກະ ຖ້າບໍ່ມີຕະປູກະຢຸດກ່ອນ ລໍຖ້າຕະປູມາ ແລ້ວກະເງິນຊື້ສັງກະສີມາ ແລ້ວກະເຮົາຈັ່ງໄປເອົາເນາະ ທຸກຄົນເນາະ. ໄປ ພາໄປເບິ່ງໃນທາງເທິງ ປະດຶງຍິງປາງ ຈອນ ຈອນຈຸປາງ. ໄປທຸກຄົນ ດຽວເຮົາພາມາເບິ່ງເນາະວ່າເພິ່ນເຮັດອັນໂອເຄສ່ຳໃດນະທຸກຄົນເນາະ. ເຮົາກໍຕ້ອງໄດ້ຣີວິວໃຫ້ຜູ້ໃຫຍ່ເພິ່ນເບິ່ງນະທຸກຄົນເນາະ. ນີ້ ນີ້ທຸກຄົນ ໂອ້ ຫຼັງຄາເນາະ. ນີ້ ໂອ້ ຄັກເນາະ ຝີມືເຈົ້າເຮັດເອງກໍໄດ້ເນາະ. ໂດຍ. ໂອ້ ສ່ຳກັບຊ່າງໃຫຍ່ເດ້ເຈົ້າເນາະ. ໂດຍ. ຖ້າມີຄົນຈ້າງໃຫ້ໄປເຮັດເຮືອນນີ້ໄປບໍ່? ບໍ່ໄປ ວ່າເຮັດເຮືອນເຮົາເອງນະ. ບໍ່ໄປເນາະ. ບໍ່ກ້າໄປເລີຍ. ຍັງຊິ ຝີມືຍັງບໍ່ 100% ປານໃດເນາະ ບໍ່ກ້າຮັບເນາະ. ບໍ່ກ້າຮັບ. ອໍ ຕ້ອງຝີມືໃຫ້ມັນຖະໜັດກວ່ານີ້ກ່ອນຈັ່ງໄປຮັບຈ້າງເນາະ. ໂດຍ. ຕອນນີ້ກໍຄືແບບເຮັດເຮືອນຕົວເອງ ມັນ ຖ້າບໍ່ເຮັດກໍຈຳເປັນ. ຈຳເປັນ. ແຕ່ວ່າສ່ຳນີ້ບ່າວໄທບ້ານນອກຄິດວ່າເຈົ້າເກັ່ງແລ້ວເດ້. ພໍ່ຕານີ້ເກັ່ງສຸດແລ້ວເດ້ພີ່ນ້ອງ. ເບິ່ງເນາະ ລາວປະກອບອີ່ຫຍັງຄົບ ໄດ້ໝົດເລີຍ. ເຫັນບໍ່ຫຼັງຄານີ້? ອໍ ໂອ້ ງາມໆເລີຍ ລາວເຮັດນີ້ ແຈ່ມເລີຍບັດນີ້. ເທົ່າໃດຄູນເທົ່າໃດເຮືອນນີ້? ປະມານ 6 ຄູນ 8 ນີ້ແຫຼະ. 6 ຄູນ 8 ເນາະ ປະມານນີ້ເນາະ. ໂດຍ. ນີ້ແຫຼະທຸກຄົນ ບ່າວໄທບ້ານນອກກໍບໍ່ໄດ້ເກັ່ງເນາະ ເລື່ອງເຮືອນເລື່ອງຊານປານໃດເນາະ. ນີ້ປະມານ 6 ຄູນ 8 ກໍຖືວ່າໃຫຍ່ທີ່ສຸດໃນເຮືອນເຈົ້ານີ້ເນາະ. ຖືວ່າໃຫຍ່ເຕີບເລີຍເນາະ. ໃຫຍ່. ໃຫຍ່ເຕີບເລີຍທຸກຄົນເນາະ. ຖ້າຊິເວົ້າລວມແລ້ວກໍໃຫຍ່ກວ່າເຮືອນຂອງບ່າວໄທບ້ານນອກເນາະ. ນີ້ 6 ຄູນ 8 ພີ່ນ້ອງ. ຖ້າປະກອບອີ່ຫຍັງຕ່າງໆແລ້ວນີ້ ໂອ້ ຄັກເລີຍ ຢູ່ໄດ້ເລີຍ. ທຸກຄົນ ນີ້ເນາະ ເຮືອນລາວປະມານນີ້ແຫຼະທຸກຄົນ. ແຕ່ພວກໄມ້ນີ້ຕຳໜິພວກໄມ້ໜ້ອຍໜຶ່ງເນາະ ເພາະວ່າໄມ້ນີ້ເຂົາຫາກະຕັດໃໝ່ໆ ຫຼືວ່າເລື່ອຍໃໝ່ໆເນາະ. ໄມ້ມັນຍັງດິບຢູ່ ແລ້ວກະມັນຍັງມີນ້ຳ ຍັງບໍ່ທັນໄດ້ແຫ້ງປານໃດເນາະ. ແຕ່ວ່າເຮົາຟ້າວ ກໍເລີຍຕ້ອງມຸງຫຼັງຄາເລີຍ ກໍເລີຍຕ້ອງຂຶ້ນຫຼັງຄາເລີຍ. ອັນທີ່ຈິງແລ້ວ ຖ້າເຮົາຢາກໄດ້ໄມ້ງາມໆ ເຮົາກໍຕ້ອງໄດ້ອັນຕາກແຫ້ງໄວ້ກ່ອນເນາະ ເອົາໄວ້ດົນໆ ປະມານນັ້ນແຫຼະທຸກຄົນເນາະ. ທຸກຄົນເນາະ ບ່າວໄທບ້ານນອກກໍບໍ່ໄດ້ມາເບິ່ງຄອບຄົວພໍ່ຕາຫຼາຍມື້ແລ້ວເນາະ ບໍ່ໄດ້ໄປຖ່າຍຄລິບໃຫ້ພີ່ນ້ອງເບິ່ງເນາະທຸກຄົນເນາະ. ຕອນນີ້ເພິ່ນກໍຂຶ້ນຫຼັງຄາເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ມີແຕ່ລໍຖ້າສັງກະສີກັບຕະປູເນາະ. ຜູ້ໃຫຍ່ເພິ່ນຝາກມາ ດຽວເຮົາກະຊິຈັດການ ແລ້ວກະເບິ່ງແຍງໃຫ້ເພິ່ນເນາະທຸກຄົນ. ເອົາ ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ ດຽວເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ.